ກະນັບຖືເປັນອ້າຍເປັນນ້ອງກັນ ກິນເຂົ້າກິນນ້ຳນຳກັນຫັ້ນແຫຼະ ພີ່ນ້ອງເອີຍເນາະ. ກະໄດ້ຮັບຂ່າວຮ້າຍວ່າຖືກແທງເສຍຊີວິດເນາະ ຢູ່ທີ່ລາດພ້າວ ພີ່ນ້ອງ. ຕູ້ຄຳກະກຳລັງຊິໄປ ເມື່ອກີ້ໃສ່ໝວກໃສ່ຫຍັງຊິໄປພຸ້ນແຫຼະເນາະ ແຕ່ບັງເອີນວ່າລົດກະບະສ່ວນໂຕເອົາໄປ ກະທາງຍາດພີ່ນ້ອງເພິ່ນເອົາໄປກະລົດຕິດ. ບັດທີນີ້ກໍເລີຍພາກັນນັ່ງມໍໄຊໄປແຫຼະ ມັນເຕັມເນາະ ຕູ້ຄຳກໍເລີຍບໍ່ໄດ້ໄປ. ຕູ້ຄຳເລີຍກັບມາຫ້ອງ ພີ່ນ້ອງເອີຍ. ແລ້ວກະກ່ອນອື່ນເນາະ ກະຂໍສະແດງຄວາມເສຍໃຈກັບທາງຄອບຄົວລາວເນາະ ແລ້ວກະກັບລູກເມຍຫັ້ນແຫຼະ ຄອບຄົວເພິ່ນຫັ້ນແຫຼະ ພີ່ນ້ອງເອີຍເນາະ. ເຫດການນີ້ຍັງບໍ່ຮູ້ເລື່ອງເລີຍວ່າມັນເກີດຂຶ້ນຈັ່ງໃດເນາະ. ພາກັນນັ່ງຫຼິ້ນ ນັ່ງຄຸຍກັນຢູ່ຫ້ອງລຽບຮ້ອຍແລ້ວເນາະ ພີ່ນ້ອງ ກະຕຽມເຂົ້າຊິ ກຳລັງຊິນອນ ກະມີທັງພີ່ນ້ອງທັງເພິ່ນຫັ້ນແຫຼະ ຫຼືວ່າເມຍເພິ່ນຫັ້ນແຫຼະ. ຕູ້ຄຳ ປັນສຸກ ຄົນສູ້ຊີວິດ ຜ່ານມໍລະສຸມ ທ້ອງທັບລົງໃນໃຈ ເຈີເລື່ອງຮ້າຍ ແທບໄມ່ເຫຼືອເรี่ยวแรง แต่หัวใจยังไม่แพ้ ไม่เคยสิ้นแสง. ກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າຊິເປັນພີ່ນ້ອງຝັ່ງໄທຝັ່ງລາວເນາະ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ຕູ້ຄຳປັນສຸກ ພີ່ນ້ອງເອີຍເນາະ. ມາເຈີມາພໍ້ຕູ້ຄຳມື້ນີ້ ພີ່ນ້ອງເອີຍ ກະມີເລື່ອງລາວມາເວົ້າມາສູ່ກັນຟັງເນາະ ຫຼືວ່າມາແຈ້ງບອກຍາດຕິພີ່ນ້ອງເພິ່ນນຳແດ່ ພີ່ນ້ອງເອີຍເນາະ. ກະມື້ນີ້ກະມີທາງທີມງານໝູ່ເພື່ອນເນາະ ຫຼືວ່າອ້າຍ ຫຼືວ່າຄົນທີ່ເຮັດງານນຳກັນນີ້ແຫຼະເນາະ ກະນັບຖືເປັນອ້າຍເປັນນ້ອງກັນ ກິນເຂົ້າກິນນ້ຳນຳກັນຫັ້ນແຫຼະ ພີ່ນ້ອງເອີຍເນາະ. ກະໄດ້ຮັບຂ່າວຮ້າຍວ່າຖືກແທງເສຍຊີວິດເນາະ ຢູ່ທີ່ລາດພ້າວ ພີ່ນ້ອງ. ຕູ້ຄຳກະກຳລັງຊິໄປ ເມື່ອກີ້ໃສ່ໝວກໃສ່ຫຍັງຊິໄປພຸ້ນແຫຼະເນາະ ແຕ່ບັງເອີນວ່າລົດກະບະສ່ວນໂຕເອົາໄປ ກະທາງຍາດພີ່ນ້ອງເພິ່ນເອົາໄປກະລົດຕິດ. ບັດທີນີ້ກໍເລີຍພາກັນນັ່ງມໍໄຊໄປແຫຼະ ມັນເຕັມເນາະ ຕູ້ຄຳກໍເລີຍບໍ່ໄດ້ໄປ. ຕູ້ຄຳເລີຍກັບມາຫ້ອງ ພີ່ນ້ອງເອີຍ. ແລ້ວກະກ່ອນອື່ນເນາະ ກະຂໍສະແດງຄວາມເສຍໃຈກັບທາງຄອບຄົວລາວເນາະ ແລ້ວກະກັບລູກເມຍຫັ້ນແຫຼະ ຄອບຄົວເພິ່ນຫັ້ນແຫຼະ ພີ່ນ້ອງເອີຍເນາະ. ເຫດການນີ້ຍັງບໍ່ຮູ້ເລື່ອງເລີຍວ່າມັນເກີດຂຶ້ນຈັ່ງໃດເນາະ. ພາກັນນັ່ງຫຼິ້ນ ນັ່ງຄຸຍກັນຢູ່ຫ້ອງລຽບຮ້ອຍແລ້ວເນາະ ພີ່ນ້ອງ ກະຕຽມເຂົ້າຊິ ກຳລັງຊິນອນ ກະມີທັງພີ່ນ້ອງທັງເພິ່ນຫັ້ນແຫຼະ ຫຼືວ່າເມຍເພິ່ນຫັ້ນແຫຼະ ຢູ່ນຳກັນ ສົ່ງມາບອກວ່າຖືກແທງເສຍຊີວິດແລ້ວ ພີ່ນ້ອງເອີຍເນາະ. ທາງນີ້ກະຕົກໃຈ ພີ່ນ້ອງເອີຍເນາະ ຕົກໃຈ ເພາະວ່າຄົນເຮົາເຄີຍກິນສຸກກິນດິບນຳກັນ ມັນກະຄິດແດ່ຈັກໜ້ອຍຫັ້ນແຫຼະເນາະ ພີ່ນ້ອງເນາະ. ຄົນເຮົາມີບຸນວາສະໜາຕໍ່ກັນເດ້ ຈັ່ງໄດ້ຮັກແພງ ເກີດມາຈະໄດ້ເຈີກັນເນາະ. ແຕ່ເພິ່ນກໍຈາກໄປໂດຍແບບວ່າບໍ່ໄດ້ເຈັບໄດ້ໄຂ້ ບໍ່ໄດ້ໂຊ ບໍ່ໄດ້ປ່ວຍຫຍັງເລີຍເນາະ ພີ່ນ້ອງ ຖືກແທງ. ຕອນນີ້ເຮົາຍັງບໍ່ຮູ້ດອກ ເພາະວ່າເພິ່ງຈະແທງໄປຫວ່າງແລງນີ້ ປະມານ 6 ໂມງນີ້ແຫຼະ ພີ່ນ້ອງເນາະ ວ່າຕອນ 5 ໂມງນະ ຍັງແຊັດມາຄຸຍກັນຢູ່. ແລ້ວບັດນີ້ເຮົາກໍລໍຟັງຂ່າວເນາະ ພີ່ນ້ອງເນາະ ວ່າຄົນທີ່ແທງນີ້ ເພິ່ນຊິຈັບໄດ້ບໍ່ ຫຼືວ່າມັນເກີດຈາກສາເຫດຫຍັງ ມັນເກີດຈາກສາເຫດຫຍັງ ພີ່ນ້ອງ ທີ່ວ່າເກີດຄາດຕະກຳກັນ ແທງກັນຕາຍນີ້ເນາະ ພີ່ນ້ອງເນາະ. ມີແຕ່ວ່າລໍຟັງຂ່າວມື້ອື່ນ ພີ່ນ້ອງເອີຍເນາະ ເພາະວ່າທາງທີມງານ ທາງໝູ່ເພື່ອນຂອງຕູ້ຄຳກໍໄປແລ້ວເນາະ. ໄດ້ໄປເບິ່ງແລ້ວ ພີ່ນ້ອງ ວ່າເປັນຈັ່ງໃດ ກໍຂໍສະແດງຄວາມເສຍໃຈນຳເນາະ ແລ້ວກໍຝາກເຖິງຍາດຕິພີ່ນ້ອງເພິ່ນເດີເນາະ ອ້າຍໄທ ລາວໄດ້ເສຍຊີວິດແລ້ວເດີ ພີ່ນ້ອງເອີຍເນາະ. ຜູ້ໃດທີ່ເຂົ້າມາເບິ່ງຄລິບນີ້ ທີ່ເປັນພີ່ນ້ອງ ເພິ່ນກະເປັນຄົນຫ້ວຍຂະຫຍອງ ພີ່ນ້ອງເອີຍເນາະ ເປັນຄົນບ້ານຫ້ວຍຂະຫຍອງ ຢູ່ທາງປາກຊ່ອງ ຫຼືວ່າເປັນທາງລາວໃຕ້ເນາະ ເປັນທາງລາວໃຕ້ ກໍໄດ້ມາທຳງານຢູ່ໄທ ສູ້ຊີວິດດີ້ນລົນ ຈົນໄດ້ມາເຈີກັບຕູ້ຄຳ ຮັກແພງກັນ ແບ່ງປັນກັນເນາະ ນ້ຳຈິດນ້ຳໃຈ ກິນເຂົ້າກິນນ້ຳນຳກັນ ແລ້ວກໍມາຈາກໄປເນາະ ພີ່ນ້ອງເນາະ ດ້ວຍຖືກແທງ ພີ່ນ້ອງເອີຍເນາະ ຖືກດັກແທງ ພີ່ນ້ອງເອີຍ. ຄ້າຍໆແບບວ່າ ຕາມຮູບພາບທີ່ເພິ່ນສົ່ງມານະ ທີ່ເພິ່ນສົ່ງມານະ ຜ້າຂາວເພິ່ນຄຸມນີ້ ຢູ່ໃນແບບສະລັມພີ່ນ້ອງເອີຍ ຢູ່ໃນຊອຍ ໃນສະລັມ ຊຶ່ງລາວອາດຈະເລີກງານແລ້ວ ລາວກຳລັງເດີນເມືອຫ້ອງ ຫຼືວ່າກັບຫ້ອງເນາະ ແລ້ວກໍໄດ້ຖືກຜູ້ຮ້າຍ ຫຼືວ່າໂຈນ ຫຼືວ່າໃຜກໍບໍ່ຮູ້ຄືກັນເນາະ ດັກແທງລາວພີ່ນ້ອງເອີຍ. ເລື່ອງລາວກະ ຕູ້ຄຳເອົາມາບອກມາເລົ່າກໍປະມານນີ້ ເພາະວ່າໃນເຫດການເຮົາກໍບໍ່ຮູ້ວ່າເປັນຈັ່ງໃດເນາະ ແຕ່ວ່າເຮົາເບິ່ງຕາມທີ່ເພິ່ນສົ່ງຮູບພາບ ຫຼືວ່າສົ່ງຄລິບມາໃຫ້ເນາະພີ່ນ້ອງ ບໍ່ແມ່ນສົ່ງຄລິບພີ່ນ້ອງ ສົ່ງຮູບມາໃຫ້ເນາະ ຂໍໂທດນຳຫຼາຍໆ ພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍເນາະ ຄວາມເປັນຄວາມຕາຍ ແຂນຄໍສຸກບາດຍ່າງເນາະ ຕື່ນເຊົ້າມາເຫັນໜ້າກັນຍັງວ່າຍັງ ເພາະສະນັ້ນຕ້ອງທຳປັດຈຸບັນ ຫຼືວ່າມື້ນີ້ໃຫ້ດີທີ່ສຸດເນາະ ມື້ອື່ນເຮົາບໍ່ຮູ້ວ່າຊິເປັນຈັ່ງໃດ. ມື້ນີ້ເຮົາຮູ້ແລ້ວວ່າເລື່ອງລາວເປັນຈັ່ງໃດ ແຕ່ມັນກໍກາຍເປັນອະດີດໄປແລ້ວ ເຮົາຍ້ອນຄືນມາບໍ່ໄດ້. ມື້ອື່ນເຮົາກໍຍັງບໍ່ຮູ້ວ່າມັນຊິເປັນຈັ່ງໃດ ເຮົາຊິໄດ້ເຈີຫຍັງແດ່ ເຮົາກໍຍັງບໍ່ຮູ້ເນາະ. ນັ້ນແຫຼະ ເຮົາຈຶ່ງຮັກແພງກັນໄວ້ ແບ່ງປັນກັນໄວ້ ພີ່ນ້ອງເອີຍເນາະ. ຄວາມຕາຍມັນບໍ່ເຂົ້າໃຜອອກໃຜເນາະ ບໍ່ວ່າຊິເປັນຄົນແກ່ ຄົນໂງ່ເຂົາ ຄົນລວຍເນາະ ຄົນອີ່ຫຍັງກໍແລ້ວແຕ່ເນາະ ໜີບໍ່ພົ້ນຄວາມຕາຍເນາະພີ່ນ້ອງ. ຊິມີເງິນທອງມາກມາຍມະຫາສານ ກໍຊື້ຄວາມຕາຍນີ້ບໍ່ໄດ້ເນາະ. ສິ່ງທີ່ເຮົາເອົາໄປນຳໄດ້ຄືບາບກັບບຸນ ທີ່ວ່າໄປນຳເຮົາໄດ້ເນາະພີ່ນ້ອງເນາະ. ເອົາ ກະຝາກໄວ້ສ່ຳນີ້ພີ່ນ້ອງເອີຍເນາະ ສຳລັບເລື່ອງລາວທີ່ວ່າມັນເກີດຂຶ້ນໃນກຸ່ມໝູ່ເພື່ອນຂອງຕູ້ຄຳພີ່ນ້ອງເອີຍເນາະ. ຮູ້ສຶກວ່າປີນີ້ນີ້ ຕູ້ຄຳຊິເຈີບ່ອຍເນາະ. ເລື່ອງລາວທີ່ຜ່ານມາເມື່ອກີ້ກະ ທີ່ຕູ້ຄຳລົງຄລິບໄປເນາະ ທີ່ວ່າຖືກແທງຕາຍຄືກັນ ອັນນັ້ນກະເຮັດງານຢູ່ບໍລິສັດ ຫຼືວ່າງານ ລປພ ແລະ ຖືກແທງຄືກັນ ອັນນີ້ກະເນາະ. ແຕ່ວ່າໄອ້ເນີ້ຍທີ່ຜ່ານໄປຈັບໄດ້ແລ້ວ ອັນນີ້ເປັນຄົນບ້ານດຽວກັນ ເປັນຄົນລາວຄືກັນເນາະ ເພື່ອນຮ່ວມງານກັນ ແລະ ບໍ່ກີ່ເດືອນທີ່ຜ່ານມານີ້ກະນ້າບ່າວພີ່ນ້ອງເອີຍເນາະ ນ້າບ່າວກໍໄດ້ເສຍຊີວິດຢູ່ຫ້ອງເຊົ່າຢູ່ທາງປະເທດໄທແຫຼະ ທີ່ຕູ້ຄຳໄດ້ເອົາລົງຄລິບໄປເນາະ ຫຼາຍຄົນກໍຄືຊິຮູ້. ແລະມານີ້ອີກພີ່ນ້ອງເອີຍເນາະ ມາເຈີອີກ ຖືກແທງອີກ ຖືກແທງຕາຍອີກພີ່ນ້ອງເອີຍເນາະ ຂ້າກັນຕາຍຖືກແທງ ຊຶ່ງມັນເກີດໃກ້ໂຕແຮງອີ່ຫຼີເນາະພີ່ນ້ອງເນາະ. ສິ່ງທີ່ໜ້າກົວ ຫຼືວ່າສິ່ງທີ່ທຸກຄົນຄິດເນາະ ຄິດນີ້ບໍ່ໄດ້ຄິດຢ້ານເດ້ພີ່ນ້ອງເນາະ ທຸກຄັ້ງບໍ່ໄດ້ຄິດຢ້ານ ແບບວ່າຄວາມເປັນຄວາມຕາຍ ຄວາມຕາຍນີ້ບໍ່ຄິດຢ້ານ ຄິດຢ້ານແບບວ່າຄົນທີ່ຢູ່ຂ້າງຫຼັງ ຫຼືວ່າຍັງຢູ່ຕໍ່ ຫຼືພໍ່ແມ່ ຫຼືລູກເຕົ້າເຮົາເນາະ ຊິດູແລຕົວເອງໄດ້ບໍ່ ຊິເອົາຊີວິດລອດຈັ່ງໃດບໍ່ ຫຼັງຈາກທີ່ວ່າເຮົາບໍ່ຢູ່ແລ້ວເນາະ. ທຸກຄຳກໍຄິດແຄ່ນີ້ແຫຼະພີ່ນ້ອງເອີຍ ນຳລູກນຳຫຼານ ນຳນ້ອງນຳນຸ່ງຄອບຄົວເນາະ ສົມມຸດວ່າເຮົາບໍ່ຢູ່ຊິເປັນຈັ່ງໃດ ເຮົານີ້ບໍ່ຮູ້ຫຍັງແລ້ວ ເພາະວ່າເຮົາໄດ້ຈາກໂລກນີ້ໄປແລ້ວເນາະ. ສິ່ງທີ່ຄິດກໍບໍ່ໄດ້ມີວ່າຊິຄິດຢ້ານຄວາມຕາຍເນາະ ຄິດຢ້ານຄົນທີ່ຢູ່ຂ້າງຫຼັງ ຄົນທີ່ຍັງບໍ່ຮູ້ຫຍັງ ຄືລູກເຕົ້າ ຖ້າວ່າເຂົາຮູ້ຈັກທຳມາຫາກິນແລ້ວ ດູແລຕົວເອງໄດ້ແລ້ວ ເຮົາກໍບໍ່ໜ້າຫ່ວງເນາະພີ່ນ້ອງເນາະ. ທຸກມື້ນີ້ ທຸກວັນນີ້ ທຸກຄົນກໍເຮັດເພື່ອລູກເພື່ອເຕົ້າ ເພື່ອຄອບຄົວຫັ້ນແຫຼະເນາະພີ່ນ້ອງເນາະ. ກະມັນກະຫຼີກລ່ຽງບໍ່ໄດ້ຄວາມຕາຍ ເຈີກັນທຸກຄົນພີ່ນ້ອງເອີຍ. ມີແຕ່ວ່າເປັນກຳລັງໃຈໃຫ້ເດີເນາະ ລູກກັບເມຍພີ່ນ້ອງເອີຍເນາະ. ລູກລາວກໍສອງຄົນພີ່ນ້ອງ ລູກສອງຄົນ ແລ້ວກະເມຍກໍລົງມາຢູ່ນຳ ມາເຮັດງານນຳກັນຢູ່ຫ້ອງເນາະ. ປະມານມື້ອື່ນພີ່ນ້ອງເອີຍເນາະ ມື້ອື່ນ ຫຼືວ່າຈັ່ງໃດ ຕູ້ຄຳອາດຊິໄດ້ໄປຮ່ວມງານສົບນຳບໍ່ ຫຼືວ່າຈັ່ງໃດ ເພິ່ນຈະເຄຍຈັ່ງໃດເນາະ. ສົບນະຈະໄດ້ເອົາກັບບ້ານບໍ່ ຫຼືວ່າເຜົາຢູ່ພີ້ບໍ່ ຫຼືວ່າເປັນຈັ່ງໃດ ເຮົາກໍຍັງບໍ່ຮູ້ ເພາະວ່າມັນເກີດຂຶ້ນແບບກະທັນຫັນ ທຸກຄົນກໍຍັງບໍ່ໄດ້ຕັ້ງໂຕເນາະ ຕ່າງຄົນຕ່າງທຳງານ ເຂົ້າມາຫ້ອງນັ່ງຄຸຍກັນ ເວົ້ານົວຫົວມ່ວນເນາະ. ແຕ່ວ່າໂທມາໄດ້ຍິນຂ່າວແບບນີ້ກໍ ໂອ້ ພີ່ນ້ອງເອີຍເນາະ ສະຫຼົດໃຈຢູ່ພີ່ນ້ອງ ເພາະວ່າເຮົາກໍຮັກແພງແບ່ງປັນກັນເນາະ ກິນເຂົ້າກິນນ້ຳໄປມາຫາສູ່ກັນ ມັນກໍຍ່ອມທີ່ວ່າຈະຄິດ ແລະ ເສຍໃຈ ຫຼືວ່າຄ້ອຍນຳເປັນທຳມະດາເນາະພີ່ນ້ອງເນາະ. ແຕ່ວ່າບາງຊ່ວງໜຶ່ງຕູ້ຄຳຢູ່ບ້ານ ຊ່ວງນ້າບ່າວເສຍນີ້ ຕູ້ຄຳກໍໄດ້ແລ່ນໄດ້ມາຮັບເອົາສົບເອົາຫຍັງຢູ່ມຸກດາຫານເມືອນຳຢູ່ພີ່ນ້ອງເອີຍເນາະ. ສຳລັບເລື່ອງຂອງນ້າບ່າວທີ່ເສຍໄປ ມັນກໍມີຫຼາຍເລື່ອງຫຼາຍລາວພີ່ນ້ອງເອີຍເນາະ. ບໍ່ມີໃຜຢາກໃຫ້ເກີດດອກເນາະ ແຕ່ວ່າທຸກຄັ້ງກໍບໍ່ໄດ້ຄ່ອຍເຮັດຄລິບ ບໍ່ໄດ້ຄ່ອຍເວົ້າຄລິບອອກມາດອກພີ່ນ້ອງເນາະ ຊ່ວງງານສົບນ້າບ່າວເນາະພີ່ນ້ອງເນາະ. ກໍມີພີ່ນ້ອງນີ້ມັນບໍ່ເຂົ້າໃຈກັນພີ່ນ້ອງເອີຍເນາະ ມັນບໍ່ເຂົ້າ ຂົ້າໃຈກັນ ແຕ່ກໍຊ່າງມັນເຖາະ ມັນຜ່ານໄປແລ້ວ ຕູ້ຄຳບໍ່ຢາກເວົ້າເນາະ ຂໍ ຕູ້ຄຳວ່າຕູ້ຄຳນີ້ເຮັດດີທີ່ສຸດແລ້ວກໍພໍເນາະ ເຮັດດີທີ່ສຸດ ບໍລິສຸດ ຊ່ອຍເຫຼືອໄດ້ແບບເຕັມທີ່ແລ້ວລະເນາະ ແຕ່ເພິ່ນຊິມອງຈັ່ງໃດກໍແລ້ວແຕ່ພີ່ນ້ອງເອີຍເນາະ ສຳລັບເລື່ອງງານສົບນ້າບ່າວກໍໄດ້ພີ່ນ້ອງເອີຍເນາະ ນີ້ແຫຼະ ເຈີດ້ວຍຕົວເອງພີ່ນ້ອງເອີຍ ເຮີ້ຍ ຈັກຊິວ່າຈັ່ງໃດພີ່ນ້ອງເອີຍເນາະ FC ພໍ່ແມ່ພີ່ນ້ອງຄິດວ່າຈັ່ງໃດພີ່ນ້ອງ ເລື່ອງນີ້ ກ່ອນຄົນເຮົາຊິແທງກັນຕາຍນີ້ ມີແຂກັນບໍ່ ຫຼືວ່າຢາກຮ້າຍກັນບໍ່ ຊັງກັນບໍ່ ຫຼືວ່າຈັ່ງໃດພີ່ນ້ອງ ລອງຄິດເບິ່ງດູ ເລື່ອງຈິງເປັນຈັ່ງໃດນີ້ ລໍໝູ່ມາເນາະ ວ່າມັນເກີດອີ່ຫຍັງຂຶ້ນເນາະ ແຕ່ວ່າຕູ້ຄຳກະອອກມາເວົ້າ ມານັ່ງຄຸຍ ມາແຈ້ງຂ່າວບອກພີ່ນ້ອງເພິ່ນເນາະ ເພາະວ່າພີ່ນ້ອງເພິ່ນກໍຕິດຕາມຕູ້ຄຳນີ້ກໍຫຼາຍໃນຊ່ອງຢູທູບເນາະ ເພາະວ່າເຫັນຕູ້ຄຳເຄີຍຖ່າຍລົງເຟສບຸກ ຫຼືວ່າຖ່າຍລົງເພຈ ຫຼືວ່າຖ່າຍລົງຕິກຕັອກນຳກັນເລື້ອຍ ຖ່າຍລົງຊ່ອງ ລາວກໍໄດ້ຮູ້ວ່າຕູ້ຄຳເຮັດຊ່ອງຢູທູບເນາະ ແລະ ບັດນີ້ທາງຍາດຕິພີ່ນ້ອງລາວກໍໄດ້ເຂົ້າມາຕິດຕາມຕູ້ຄຳ ຕູ້ຄຳກໍເລີຍຕັ້ງຄລິບອອກມາແຈ້ງບອກທຸກຄົນເນາະ ຜູ້ທີ່ເປັນຍາດ ຫຼືວ່າໝູ່ເພື່ອນທີ່ຮັກແພງກັນຫັ້ນແຫຼະພີ່ນ້ອງເອີຍ ຈະໄປຮ່ວມງານສົບບໍ່ ຫຼືຈັ່ງໃດ ເຮົາກໍຟັງເບິ່ງ. ໂອເຄພີ່ນ້ອງ ຢຸດໄປໜ້ອຍໜຶ່ງເມື່ອກີ້ ແບັດຕູ້ຄຳເບິດ ແບັດໄມເບິດເນາະ ຢ້ານ FC ບໍ່ໄດ້ຍິນ ຕູ້ຄຳເລີຍຢຸດ ຖອດໄມອອກພີ່ນ້ອງເອີຍເນາະ. ຕູ້ຄຳເວົ້າຮອດໃສແລ້ວມື້ນີ້ພີ່ນ້ອງ ກໍຄືເວົ້າຫັ້ນແຫຼະເນາະ ຄລິບນີ້ກໍຝາກໄວ້ສ່ຳນີ້ ເພາະວ່າຍາດຕິພີ່ນ້ອງເພິ່ນກໍມາຕິດຕາມຕູ້ຄຳຫຼາຍໆ ກໍເລີຍເຮັດຄລິບແຈ້ງອອກມາເນາະ ບອກ ແລະ ທຳໃຈໃຫ້ດີເນາະ ທຸກຄົນບໍ່ຢາກໃຫ້ໃຜເກີດຂຶ້ນກັບໃຜດອກແບບນີ້ເນາະ ມັນບໍ່ອອກໃຜເຂົ້າໃຜພີ່ນ້ອງເອີຍ. ສຳລັບເລື່ອງນີ້ກໍປະມານນີ້ພີ່ນ້ອງເອີຍເນາະ ຂໍສະແດງຄວາມເສຍໃຈນຳກັບລູກລາວເນາະ ພໍ່ແມ່ຄອບຄົວລາວຫັ້ນແຫຼະພີ່ນ້ອງເອີຍ. ຕູ້ຄຳກໍຝາກໄວ້ສ່ຳນີ້ ສ່ວນເລື່ອງນ້ອງມະນາວພີ່ນ້ອງເອີຍເນາະ ຕູ້ຄຳກໍຈະຕໍ່ເລີຍ ເວົ້າຕໍ່ເລີຍ ຄລິບດຽວກັນເລີຍກໍໄດ້. ສ່ວນນ້ອງມະນາວ FC ກໍຫຼາຍຄົນຖາມເຂົ້າມາວ່າຕູ້ຄຳຈະໄດ້ເມືອຊ່ອຍບໍ່ ຫຼືວ່າຕູ້ຄຳຈະເຮັດຈັ່ງໃດເນາະ ຕູ້ຄຳກໍຍັງບໍ່ໄດ້ເມືອຊ່ອຍດອກພີ່ນ້ອງ ຍັງບໍ່ໄດ້ເມືອຊ່ອຍ ແລະ ທຸກຄົນກໍເວົ້າສຽງດຽວກັນເບິດວ່າ ນ້ອງມະນາວນີ້ຖືກຜູ້ບ່າວຕົວະ ຖືກຜູ້ບ່າວຫຼອກເນາະ ເຊິ່ງນ້ອງມະນາວລາວກໍໄດ້ຕັ້ງຄວາມຫວັງໄວ້ກັບຜູ້ຊາຍຜູ້ນີ້ເນາະ ເຊິ່ງວ່າເດືອນ 5 ເດືອນ 6 ຈະທຳໃຫ້ຄວາມຫວັງຂອງລາວເປັນຈິງ ແລະ ແລ້ວກໍ FC ກໍລໍລຸ້ນຈົນມາເຖິງມື້ນີ້ ສຸດທ້າຍກໍຖືກຫຼອກເນາະ. ເອົາ ບໍ່ເປັນຫຍັງພີ່ນ້ອງ ເຊັ່ນເລື່ອງນ້ອງມະນາວ ດຽວຕູ້ຄຳຈະເຮັດອີກຄລິບໜຶ່ງເນາະ ມັນຈະໄດ້ບໍ່ຕໍ່ກັນເນາະ ເພາະວ່າເລື່ອງລາວມັນຄົນລະເລື່ອງພີ່ນ້ອງເອີຍເນາະ. ກະປະມານນີ້ເນາະ ສຳລັບຄລິບນີ້ ຕູ້ຄຳກໍຂໍຂອບຄຸນ ຂອບຄຸນຫຼາຍໆເດີ ທີ່ເຂົ້າມາເບິ່ງມາຊົມ ກົດໄລ ກົດແຊ ກົດຕິດຕາມ ກົດຊັບສະໄຄຣບ໌ໃຫ້ຕູ້ຄຳເນາະ. ຜູ້ໃດທີ່ວ່າເບິ່ງຄລິບນີ້ແລ້ວເນາະ ຫຼືວ່າຍາດຕິພີ່ນ້ອງເພິ່ນເບິ່ງແລ້ວກະແຊອອກໄປພີ່ນ້ອງ ແຊອອກໄປໃຫ້ຍາດຕິພີ່ນ້ອງລາວໄດ້ຮູ້ໄດ້ຊາບຂ່າວເນາະ. ບາງຄົນກະທັງຢູ່ບ້ານ ບາງເທື່ອກະຍັງບໍ່ໄດ້ບອກ ບາງເທື່ອກະຢູ່ເຮັດການເຮັດງານ ເທື່ອກະຍັງບໍ່ໄດ້ເຫັນ ຍັງບໍ່ໄດ້ຮູ້ເລື່ອງຮູ້ລາວ ກະຄຳແຈ້ງບອກຕົງນີ້ເລີຍເນາະ. ດຽວຄຳຊິໃສ່ລົງເພຈນຳພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງກໍຝາກໄວ້ສ່ຳນີ້ ສຳລັບຄລິບນີ້ເນາະ. ພວກນີ້ອາດຈະຮູ້ເລື່ອງລາວວ່າເປັນຈັ່ງໃດ ຖືກຂ້າ ຖືກແທງຕາຍນີ້ດ້ວຍເຫດຜົນໃດເນາະ ມາປຸ້ນບໍ່ ຫຼືວ່າຈັ່ງໃດ ຄິດວ່າເຮົາມີເງິນບໍ່ ຫຼືວ່າຈັ່ງໃດເນາະພີ່ນ້ອງ. ໂອເຄ ທຸກທ່ານກໍຄືຊິໄດ້ຂໍຕົວກ່າວຄຳວ່າສຳບາຍດີເດີ ແລະ ສະຫວັດດີຄັບ.